ເນາະ FC ຫຼາຍໆທ່ານເພິ່ນເຫັນແລ້ວບໍ່? ເພິ່ນວ່າເຫັນແລ້ວກະ ເອົາ ພີ່ນ້ອງເນາະ ມື້ນີ້ກະມີໂອກາດເຂົ້າມາອີກ ມື້ນີ້ກະໄດ້ ມາ ມາ ເຂົ້າມາ ສາວມີນາ ເດີ ໂອ້ ເນາະ ຫາກະເຮັດນີ້ແດ່ ເບິ່ງຄັກແດ່ນີ້ເນາະ ໂອ້ ນີ້ເດ້ ພີ່ນ້ອງເອີຍ ຊິມີຊານບໍ່? ເຮັດຊານອອກມາອີກບໍ່ນີ້? ໂດຍ ມັນຍາວໂພດໄມ້ນະ. ບໍ່ຢາກຕັດບໍ່? ບໍ່ ເສຍດາຍ ເສຍດາຍ ບໍ່ໄດ້ເຮັດບັນໄດຂຶ້ນໄດ້ນີ້ກໍໄດ້ເດ້ນີ້ ເຮັດຊານເນາະ ຊານ ນີ້ເດ້ ພີ່ນ້ອງເອີຍເນາະ ປາດໂທ້ ໂອ້ ລາວບໍ່ຢາກຖິ້ມນະ ພີ່ນ້ອງເນາະ ວ່າໄດ້ກະ ບໍ່ຢາກຖິ້ມ. ຕົ້ມໜໍ່ໄມ້ບໍ່? ຫຍັງນີ້ ຈີ່ເບິ່ງແດ່ ສາວມີນາເອີຍ. ພົດບຸບໆຢູ່. ໂອ້ຍ ເຈົ້າວ່າເຮົາຊິຝາກທ້ອງຝາກໄສ້ນຳລາວນີ້ບໍ່ຈັກບັດນີ້. ໄດ້ ບໍ່ເປັນຫຍັງ ໄດ້ ວ່າຊັ້ນ. ພີ່ນ້ອງເອີຍເນາະ ເບິ່ງໄປນຳກັນເດີເນາະ ຫາກັບທາງບໍ່ຈິດມື້ນີ້ກໍໄດ້. ພີ່ນ້ອງເອີຍ ເປີດພາບມາອີກບັດນີ້ເດີ ພີ່ນ້ອງເດີ ຢູ່ທີ່ຖຽງນານ້ອຍເນາະ ຂອງທາງນ້ອງເທບ ມື້ນີ້ຕາມເນາະ ຄອມເມັນ ຫຼືວ່າມີໂອກາດໄດ້ເຂົ້າມາຫາຄອບຄົວນ້ອງເທບເດີ ພີ່ນ້ອງເດີ ມື້ນີ້ກໍໄດ້ ເອົາ ກາບທັກທາຍສະບາຍດີ FC ທີ່ກຳລັງເຂົ້າມາຕິດຕາມຮັບຊົມຄລິບຂອງທາງບ່າວຈິດຢູ່ເດີ ພີ່ນ້ອງເດີ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງເນາະ ມື້ນີ້ມີໂອກາດໄດ້ເຂົ້າມາຫານ້ອງເພິ່ນແລ້ວ ພີ່ນ້ອງເອີຍເນາະ ຄອບຄົວນ້ອງເພິ່ນແລ້ວ ກະຄືວ່າຫັ້ນແຫຼະ ພີ່ນ້ອງເນາະ ແຄມທາງຕອນນີ້ກໍໄດ້ລົດລາແດ່ ພໍດີທາງບ່າວຈິດເນາະ ຫຼາຍມື້ທີ່ຜ່ານມາເນາະ ຫາທາງອ້າຍຊຽງເນາະ ລາວກໍໂທມາ ອັນນ່າ ຖາມຂ່າວຢູ່ໄດ໋ ເພາະວ່າຊ່ວງຫຼັງໆ ທາງບ່າວຈິດພ້ອມດ້ວຍກັບທາງບ່າວແສນເພິ່ນນະໄດ້ເຂົ້າມາ ແລະ ທາງອ້າຍລາວນະ ຢ້ານຄິດວ່າມີຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ໃຫ້ເປັນສະພານບຸນໃຫ້ ຊື້ຜ້າກະຈຸ້ງກະຈາດມາ ທາງອ້າຍລາວກະໂທມາຖາມເບິ່ງ ຢ້ານມັນຊົນກັນລາວວ່າ ທາງບ່າວຈິດກະໄດ້ບອກເນາະ ໄດ້ບອກກັບທາງອ້າຍລາວແລ້ວເນາະ ວ່າຍັງບໍ່ທັນໄດ້ມີໂອກາດເທື່ອ ທີ່ຈະເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຊັ້ນ ທາງນ້ອງຍັງບໍ່ທັນມີວ່າຊັ້ນຫັ້ນນະ ຄັນວ່າທາງອ້າຍມີກະ ໂອ້ ວ່າຊັ້ນ ສາທຸ ນົບມືສາທຸເອົາວ່າຊັ້ນ ທາງອ້າຍລາວກໍເລີຍຕັດສິນໃຈຊື້ມາໃຫ້ເລີຍ ເພາະວ່າທາງອ້າຍລາວກໍໄດ້ຮັບໜ້າທີ່ເປັນສະພານບຸນແລ້ວ ພີ່ນ້ອງເອີຍ. ແຕ່ວ່າດຽວບ່າວຈິດຊິເຂົ້າໄປອັບເດດເບິ່ງເນາະ ວ່າເປັນຈັ່ງໃດເນາະ ພັກຜ່ອນເຂົ້າມານອນແລ້ວບໍ່ ຢູ່ທີ່ຖຽງນານ້ອຍລາວນີ້ກໍໄດ້ ກະພໍດີ ອັນນີ້ກໍຄືວ່າເດີ ພີ່ນ້ອງເດີ ອັນນີ້ກໍເປັນ ມາ ສາວມີນາ ເປັນອີກຄອບຄົວໜຶ່ງຄືກັນເນາະ ຜູ້ໂຊກດີ ແຕ່ວ່າອັນນີ້ຈະບໍ່ແມ່ນເນາະ ຂອງທາງຄອບຄົວແມ່ນ້ອງເທບເລີຍ ພີ່ນ້ອງເດີເນາະ ເປັນອີກຄອບຄົວໜຶ່ງ ຊວນເຂົ້າມາມື້ນີ້ ທາງບ່າວຈິດເອງກໍມີນ້ຳຈິດນ້ຳໃຈເລັກໆນ້ອຍໆ ແຕ່ວ່າຢາກໃຫ້ ພີ່ນ້ອງເອີຍເນາະ ແຕ່ວ່າຢາກໃຫ້ ອາດຊິບໍ່ຫຼວງບໍ່ຫຼາຍ ແຕ່ວ່າກະ ເອົ້າ ເຮົາກະບໍ່ມີຄືກັນຊັ້ນ ອ້າຍ ພີ່ນ້ອງເອີຍເນາະ ແຕ່ວ່າຢາກໃຫ້ເພິ່ນ ພໍດີ ສາວມີນາ ພີ່ນ້ອງເອີຍເນາະ ເປັນມືກ້ອງໃຫ້ ເບິ່ງມາ ທັກທາຍສະບາຍດີ FC ແດ່ ທັກທາຍສະບາຍດີພໍ່ແມ່ພີ່ນ້ອງແດ່ ສະບາຍດີ. ໂອ້ຍ ຄວາມຈຳບ່າວຈິດກໍຊິເຕັມແລ້ວນີ້ ຄືບໍ່ເຫັນບອກ ຄວາມຈຳເຕັມກໍຄືບໍ່ບອກ ຮະ ເປັນຫຍັງນະ? ໂຈະກ້ອງໄວ້ກ່ອນ ພັກກ້ອງໄວ້ກ່ອນໃຫ້ແດ່ ເພິ່ນເປັນມືກ້ອງໃຫ້ເນາະ. ແລ້ວກໍມີຂະໜົມ ພີ່ນ້ອງເນາະ ຂະໜົມແດ່ ແລ້ວກໍເປັນໝີ່ແດ່ ໂອ້ ເປີເບິດ 30 ຫໍ່ນີ້ ຄືຖືວ່າຫຼາຍໆມື້ເຕີບຢູ່ ໄປ ແດດ ແລະ ພີ່ນ້ອງເອີຍເນາະ ມາ ມາ ໂອ້ ມາເບິ່ງ ມາເບິ່ງ ແດດ ຝົນຊິຕົກປະຈັກ ມາເບິ່ງນຳກັນ ເດີ ຍັງບໍ່ໄດ້ດຳນາຢູ່ນະ ມາ ມາ ໂອ້ຍ ຍັງ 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 ທຳໄມຍັງບໍ່ທັນໄດ້ດຳດອກ ເບິ່ງທາງແລ້ວ ພໍດີທາງອ້າຍລາວຊື້ມາເນາະ ພີ່ນ້ອງເນາະ FC ຫຼາຍໆທ່ານເພິ່ນເຫັນແລ້ວບໍ່? ເພິ່ນວ່າເຫັນແລ້ວກະ ເອົາ ພີ່ນ້ອງເນາະ ມື້ນີ້ກະມີໂອກາດເຂົ້າມາອີກ ມື້ນີ້ກະໄດ້ ມາ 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 ເຂົ້າມາ ສາວມີນາ. ໂອ້ ເນາະ ຫາກະເຮັດນີ້ແຫຼະ ເບິ່ງຄັກແລ້ວນີ້ເນາະ ຫາກະມຸງເນາະ. ໂອ້ ແຕ່ຄາວແຕ່ກີ້ນີ້ ເຮັດແບບນີ້ນີ້ບໍ່ຈິດເຂົ້າໃຈເດ້ນີ້ ໄມ້ແປ້ນບໍ່ມີ ກໍເລີຍເອົາປີກໄມ້ມາເຮັດໃຫ້ມັນເປເນາະ ນີ້ເນາະ. ຊິເຮັດຫຍັງອັນນີ້? ຕັກນ້ຳພໍ່ເຖົ້າ. ໂອ້ ນີ້ເດ້ພີ່ນ້ອງເອີຍ ຊິມີຊານບໍ່? ເຮັດຊານອອກມາອີກບໍ່ນີ້? ໂດຍ ມັນຍາວໂພດໄມ້ນະ. ບໍ່ຢາກຕັດບໍ່? ບໍ່ ເສຍດາຍ ເສຍດາຍ. ພໍດີຊິເຮັດບັນໄດຂຶ້ນໄດ້ນີ້ກໍໄດ້ເດ້ນີ້ ເຮັດຊານເນາະ ຊານ. ນີ້ເດ້ພີ່ນ້ອງເອີຍເນາະ ປາດໂທ້ ໂອ້ ລາວບໍ່ຢາກຖິ້ມນະພີ່ນ້ອງເນາະ ວ່າໄດ້ກະ ບໍ່ຢາກຖິ້ມ. ຕົ້ມໜໍ່ໄມ້ບໍ່? ຫຍັງນີ້? ຈີ່ເບິ່ງແດ່ສາວມີນາເອີຍ ພົດບຸບຸບຸຢູ່. ໂອ້ຍ ເຈົ້າວ່າເຮົາຊິຝາກທ້ອງຝາກໄສ້ນຳລາວນີ້ບໍ່ຈັກບັດນີ້. ໄດ້ ບໍ່ເປັນຫຍັງ ໄດ້ວ່າຊັ້ນ. ພີ່ນ້ອງເອີຍເນາະ ເບິ່ງໄປນຳກັນເດີເນາະ ຫາກັບທາງບໍ່ຈິດມື້ນີ້ກໍໄດ້ ມາ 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 ໄປ ເຂົ້າມາຂ້າງໃນເນາະ ເຂົ້າມານຳກັນເລີຍ. ເບິ່ງ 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 ມາ ມາ ເຂົ້າມາ. ເຈົ້າກໍບໍ່ເຂົ້າມາທາງພີ້? ກິນແຕ່ໜໍ່ໄມ້ນີ້ລະ ສອງມື້ສາມມື້ລະແກງ. ໂອ້ ບໍ່ເຂົ້າໄປທາງພຸ້ນ. ນີ້ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ຫາທາງເຂົ້າກ່ອນພີ່ນ້ອງເອີຍເນາະ. ມາ ມາ ມາພີ່ນ້ອງ ໂອ້ ເຂົ້າມາສາວມີນາ ເຂົ້າມານຳກັນ. ເຂົ້າມານຳກັນ. ເອົາ ຄວາມມັນຊິໄດ້ບໍ່? ມາເລີຍ ມາເລີຍ. ເອີຍ ມາ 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 ເອົາ ສະບາຍດີເດີ ສະບາຍດີ ສະບາຍດີ. ເອົາມຸມໄກເອົາ. ຮ້ອນແທ້ນີ້. ແຈ້ງຢູ່ບໍ່? ແຈ້ງ ຄັກ ແຈ້ງ ນັ່ງນີ້ ນັ່ງ ເອົາໝາກນາວ. ມະຂາມ ມາຫຍັງຄືນຸ່ງແພບາດນີ້ຮະ? ສົ້ງປຽກ ສົ້ງບໍ່ມີ ໄປເຮັດຫຍັງ? ມີສົ້ງເອົາຜ້າແພມານຸ່ງ ບໍ່ ມານີ້ດູ ມີສົ້ງໄປເຖົ້າ. ໄປຫາໜໍ່ໄມ້ນະ ໄປຫາໜໍ່ໄມ້ລະອາບນ້ຳໃນຫ້ວຍລະປຽກ ບໍ່ມີ. ໄປຫາກັບໃຜ? ກັບລູກຊາຍສອງຄົນ. ເຈົ້ານະ ນ້ອງໄທຢູ່ໃສ? ນ້ອງໄທເພິ່ນເອົາຟືນມາໃຫ້ແມ່ແລ້ວ ເພິ່ນເມືອລະ. ເມືອແລ້ວບໍ່? ແຕ່ຟືນມາໃຫ້ແມ່. ອ້າວເດີ ນ້ຳຈິດນ້ຳໃຈເລັກໆນ້ອຍໆເດີ. ມາຫຳ ເອົາບໍ່ ກິນບໍ່ຂະໜົມນີ້? ຮະ ມານັ່ງໃກ້ໆໄໝ? ໂອ້ໂຫ ນຸ່ງແພຕາໂລ້ພີ່ນ້ອງເອີຍ. ມີສົ້ງຈັກໂຕເດນີ້ຮະ? ບໍ່ ຈະມີສົ້ງຈັກໂຕ? ເຊົ້າຫຍັງ ກໍ? ສົ້ງໂຕດຽວປະຢູ່ບ້ານ ເອົາມາບໍ່ໄດ້ນຸ່ງ. ຊິເຊົ້າຫຍັງ? ເຮົາລືມ ເຊົ້າ ອ້າວ ເຊົ້າຫຍັງ ບັດຊິກິນກັບປາທູ ເຈົ້າຊື່ເຊົ້າຫຍັງ? ຊື່ແນວໃດ? ຊື່ໄພ. ໂອ້ ນ້ອງໄພ ນັ່ງດີໆລູກ ນັ່ງດີໆ. ພຸ້ນເນາະ ສະບາຍດີປ້າລຸງດູ. ມັນຕາຍແລ້ວຍັງເອົາມາ ໃຫ້ແນ່ ເອົາໄວ້ແລກ ອັນນີ້ເອົາໄວ້ແລກກັນ ໂທລະສັບຕາຍ. ເນາະ ຊິໄດ້ຫຍັງລະ ເອົາໄວ້ແລກກັບຫວຽດ. ເອົາໄວ້ແລກກັບຫວຽດບໍ່? ແມ່ນ. ມານອນນະບໍ່? ນອນແລ້ວ ລາງເທື່ອເຮົາກໍນອນພີ້ ລາງເທື່ອກໍເມືອ. ມານອນເຮືອນຕິ? ແມ່ນ. ພຸ້ນແຫຼະ ສະພີ່ນ້ອງເອີຍເນາະ ດຽວຊິຖ່າຍລອບໆໃຫ້ກັບທາງພໍ່ແມ່ພີ່ນ້ອງ ເອັຟຊີເບິ່ງ. ດຳນາພຸ້ນແລ້ວ ເທື່ອກໍນອນພີ້ແລ້ວ ບໍ່ໄດ້ເມືອ. ມາແຕ່ເຫິງແລ້ວບໍ່ນີ້ ນອນເຮືອນນອນນາ? ເມື່ອຄືນນີ້ນອນເຮືອນ. ນອນຄືນ ນອນເຮືອນບໍ່ຄືນ? ພີ່ນ້ອງ ຫາບ່ອນແກ້ກ່ອນເຮີ້ຍ ເກັບນີ້ໄດ້ເນາະບັດນີ້. ດີ ເປັນໃດນ້ອງເທບ? ກໍຍັງເພິ່ນຢູ່ພຸ້ນແຫຼະ ຍັງເຮັດໄດ້ຢູ່. ຍັງໂອເຄຢູ່ບໍ່ເຮັດງານ? ໂດຍ ຍັງບ່ອນເກົ່ານະຫວາ? ບ່ອນເກົ່າລະ. ເດີ ໂດຍ ໂດຍ ໄວ້ ເກັບໄວ້. ເອັຟຊີກະຢາກໃຫ້ມາຢ້ຽມຢູ່ພີ່ນ້ອງເອີຍເນາະ ແຕ່ວ່າອັນນີ້ທາງອ້າຍຊຽງເນາະ. ໂດຍ. ຕັ້ງແຕ່ເຮັດແລ້ວນີ້ ອ້າຍຊຽງລາວມາອັບເດດແລ້ວບໍ່? ຍັງ. ການງານລາວຫັ້ນແຫຼະພີ່ນ້ອງເອີຍເນາະ. ສ່ວນມາກທາງອ້າຍລາວຊິຂຶ້ນໄປທາງເໜືອຫຼາຍກວ່າພີ່ນ້ອງເອີຍເນາະ. ທາງນີ້ກະດົນໆເທື່ອມາຫັ້ນນະ. ຈັ່ງວ່າ ເອົ້າ ຜູ້ທາງບໍ່ຈິດບໍ່ໄດ້ມີພາລະກິດຢູ່ເຂດເໜືອ ກະຢູ່ເຂດໃຕ້ໆຢູ່ ກະ ເອົ້າ ຊິມາອັບເດດໃຫ້ກັບທາງ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເນາະ ຫຼືວ່າໃຫ້ກັບທາງ FC ເບິ່ງເດີພີ່ນ້ອງເດີເນາະ. ທາງອ້າຍລາວມາແລ້ວກະດຽວເບິ່ງຕາມຫຼັງອີກເທື່ອ. ແປ້ນນີ້ພໍດີເລີຍບໍ່? ພໍດີ ແມ່ມັນເຫຼືອລູກເອີຍນະ ເຫຼືອສີ່ແປ້ນ ແມ່ວ່າຊິເອົາເມືອປູນັ່ງ ແມ່ວ່າຊິເອົາເມືອໃສ່ເຮືອນນະ. ເອົ້າ ເຮືອນກໍຫັກເບິດແລ້ວ ເຮືອນກໍຫັກ ທາງໃນພຸ້ນມັນຫັກເບິດແລ້ວແປ້ນນະ. ມອດກິນ. ພໍຢູ່ບໍ່? ຢູ່ເຮືອນພໍຢູ່ບໍ່? ພໍຢູ່ບໍ່? ຄຳວ່າເອົາເມືອສາມສີ່ແຜ່ນນີ້ ຕ້ອງມາເບິ່ງກ່ອນວ່າຕົວໃດມັນເອົາໄດ້ບໍ່ໄດ້ນະ. ຢູ່ເຮືອນກໍພໍຢູ່ເຮືອນ. ແມ່ນ. ແບບຕົວໃດມັນອັນນັ້ນແຮງກໍປ່ຽນຫັ້ນນະ. ເຫຼືອສີ່ແຜ່ນ ເຫຼືອໄຄກວ່າບໍ່ພໍໄດ໋ພີ່ນ້ອງເອີຍເນາະ ເຫຼືອໄຄກວ່າບໍ່ພໍ. ຄັກແລ້ວ ອັນນີ້ກໍວ່າຊິເອົາເມືອໃສ່ເຮືອນຄືກັນ. ນີ້ກໍບໍ່ໃຊ່ເຮືອນ ຝາເຮືອນຂາດເບິດແລ້ວ. ໂອ້ ເນາະ ໝຸ່ນເບິດແລ້ວ ຝາເຮືອນກໍໄດ້. ອັນໃດກໍພໍແລ້ວເນາະ ບໍ່ເຫຼືອຫຼາຍອັນແນ່ເຮີ້ຍເນາະ ພໍຊິໄດ້ໄປໃສ່ເຮືອນ. ໂດຍ ຈັກແຜ່ນຢູ່ເຮືອນ ກໍວ່າປະມານຈັກແຜ່ນ? ສົມມຸດວ່າໃສ່ ຊື້ໃສ່ໃໝ່ນີ້ອະ ຢູ່ເທິງຫົວ ເທິງຫົວສອງ ເທິງທີ່ສີ່ ຫ້າ ຫົກ ຍັງຫຼາຍ. ລະເວົ້າມາເລີຍ ຫົກບໍ່? ຫົກ ຫົກ ແມ່ວ່າຫົກແຜ່ນນີ້ແຫຼະ. ຫົກແຜ່ນເນາະ ແປ້ນໄດ້ຊະ ເອົາ ແມ່ຕູ້ ກະເບິ່ງດູ. ມັນຕ້ອງມາເບິ່ງກ່ອນຫັ້ນນະ. ບໍ່? ແມ່ນ. ວ່າຄັນຕົວໃດດີເຮົາກໍເອົາໄວ້ບາດນີ້. ດຽວນີ້ມີໃຜຢູ່ເຮືອນດຽວນີ້? ນ້ອງໄທຜູ້ດຽວ. ມີແຕ່ນ້ອງໄທບໍ່? ທາງເໜືອສອງ ບໍ່ມີ ມີແຕ່ນ້ອງໄທ. ທາງໃຕ້ສອງ ສີ່ ຫ້າ ຫົກ. ເປັນຄວາມລາວຫັ້ນແຫຼະ. ຫົກນີ້ລູກເອີຍ ຫວ່າງນີ້ແຫຼະ. ປະມານຫົກເນາະ. ປະມານຫົກ. ກໍຄືເຮືອນກໍປະມານນີ້ແຫຼະເນາະ ແມ່ເຮືອນກໍໄດ້ ເຮືອນກໍ ເຫັນແລ້ວພີ່ນ້ອງເອີຍເນາະ ບໍ່ໃຫຍ່ປານໃດ ກໍເຮັດແນວໃດຊະ? ປົບມານອນພີ້ ບັກຫຳນອນພີ້ຢູ່ບໍ່ມື້ຄືນນີ້? ນອນ. ບັດໄປໂຮງຮຽນບໍ່? ໄປໂຮງຮຽນບໍ່ ຫຼືວ່າຈັ່ງໃດນີ້? ປີໜ້າຈັ່ງໄປ. ເອົ້າ ຄືໃສ່ເສື້ອຂາວຊະ? ສົ່ງເຂົ້າໂຮງຮຽນປີໜ້ານະ. ບອກຄວາມຈິງມາດຽວນີ້. ບໍ່ ອ້າຍໄດ້ຄິດວ່າເຈົ້າໄປໂຮງຮຽນ. ບໍ່ມີຊຸດບໍ່? ມີ. ເຂົາບໍ່ຕຽງເພິ່ນຊື້ໃຫ້ແລ້ວ. ເອົາ ຄືໃສ່ຊຸດສີຂາວຊະ? ຊິເອົາໄປປີໜ້າ. ອັນນີ້ເພິ່ນໃສ່ຢູ່ໃນເຮືອນ. ຊຸດໃສ່ດິນແລ້ວ ເປັນຊຸດນັກຮຽນເລີຍພີ່ນ້ອງເນາະ. ໂອ້ຍ ຄິດວ່າ ເອົ້າ ບັກຫຳມາແຕ່ໂຮງຮຽນບໍ່ ວ່າຊັ້ນນະ. ປີໜ້າກໍເຂົ້າແລ້ວ ມັນໃຫຍ່ລະ. ຈັກປີເລີຍ? ຍັງບໍ່ທັນເຂົ້າຈັກປີເລີຍບໍ່ນີ້? 7 ປີລະ ຍັງ. 8 ປີບໍ່ຈິດຮຽນເນາະ. 8 ປີ ອັນນ່າ ເລີ່ມເຂົ້າທຳອິດນະ. ເອົາ ນີ້ແຫຼະເດີພີ່ນ້ອງເດີ ມື້ນີ້ກໍມາແລ້ວ FC ຫຼາຍໆທ່ານເພິ່ນກໍຢາກເຫັນນະ. ແຕ່ວ່າລາວກໍເກາະອອກອີກເນາະ ນີ້ເນາະ. ລາວບໍ່ຢາກຕັດໄມ້ຖິ້ມລ້າໆຫັ້ນນະພີ່ນ້ອງເນາະ. ເຮັດໄປ. ຜ້າກະຈາດລາວຊື້ມາຈັກແຜ່ນເກາະທາງອ້າຍ? 10 10 ແຜ່ນ ຕາມທີ່ເຮົາວ່າ ກໍເຫຼືອຢູ່ສອງເນາະ. ກໍຍັງ ເຫຼືອສອງບໍ່ແມ່? ເຫຼືອສອງບໍ່? ໜຶ່ງ ສອງແລ້ວນີ້ ຫຼືເຫຼືອສາມ? ສາມແຜ່ນໜຶ່ງແມ່ໄປຂັງພຸ້ນ ພຸ້ນ. ມີແຕ່ແນວຂັງເນາະ. ໄປນອນຫັ້ນ ໄປຢູ່ໃນຫັ້ນ. ໂອ້ ແຜ່ນໜຶ່ງເອົາໄປຂັງຫັ້ນ. ຝົນພະນັ້ນ ບໍ່ເທື່ອຢາກໄປຢູ່ນັ້ນກໍໄປ. ມັນກໍນອນໄດ້ຢູ່ໃນຫັ້ນກະ. ບໍ່ມ້າງກໍໄດ້ ບໍ່ມ້າງກໍໄດ້ ເປັນທີ່ຈາລຶກໄວ້. ພໍໄດ້ຊົນແດດຊົນຝົນເນາະ ເລັກໆນ້ອຍໆ. ບັດນີ້ເຮົາສາມາດອັດໄດ້ຈັກຄົນຊະນອນນີ້? ຫຼາຍຢູ່ ຫຼາຍຢູ່ເນາະ ບາດນີ້ເນາະ. ຊິບໍ່ອັນປານໃດ. ເອົາ ພີ່ນ້ອງເອີຍເນາະ ກະຊິແຫຼະ ກະໃນເລື່ອງຄວາມຈຳເປັນຂອງທາງຄອບຄົວ ຂອງທາງແມ່ນ້ອງເທບນີ້ກະຊິບໍ່ເວົ້າຫຍັງຫຼາຍ ມີແຕ່ວ່າ FC ກໍຄືຊິຊາບກັນດີເດີພີ່ນ້ອງເດີ. ມີແຕ່ພິຈາລະນາເບິ່ງເອງພີ່ນ້ອງເນາະ ວ່າຊິຈັ່ງໃດເນາະ ວ່າຊິເຮັດຈັ່ງໃດ. ແຕ່ນ້ອງເພິ່ນນີ້ໄປເຮັດວຽກແຕ່ນ້ອຍເນາະ. ໂດຍ. ນ້ອງເທບ FC ເພິ່ນກໍສົງສານຢູ່ ແຕ່ວ່າເຮັດຈັ່ງໃດຊະ ຄວາມທຸກຍາກລຳບາກ ຂອງມັນບໍ່ມີໃຜເລີຍໃນເຮືອນນີ້. ມີແຕ່ເພິ່ນໄດ້ໃຫຍ່ນະເນາະ. ແມ່ນ. ຈຳເປັນເດ້ພີ່ນ້ອງເອີຍເນາະ ຈຳເປັນ. ຄັນນ້ອງເພິ່ນຮູ້ຄວາມສະຫຼາດເກັບເງິນເກັບຄຳກະ ໂອ້ຍ ສາທຸເນາະ. ຄືເວົ້າເດັກນ້ອຍເນາະ ເຮົາກໍຄິດນຳຢູ່ໃດ໋ ພີ່ນ້ອງເອີຍ ຄິດນຳຢູ່. 10 ໃດ 12 13 14 14 ປີຫາ 14 ປີນີ້. ສຸດແຕ່ນ້ອງເພິ່ນຢາກໄປຫາເງິນຫາຄຳ ລ້ຽງຄອບລ້ຽງຄົວ ລ້ຽງຕົວເອງຫັ້ນແຫຼະ. ພໍໄດ້ຊື້ເຂົ້າຊື້ນ້ຳ. ເປັນຈັ່ງໃດສາ ເລື່ອງເຂົ້າເລື່ອງນ້ຳ? ຍັງຢູ່ ເຂົ້າເພິ່ນຊື້ມາໃຫ້ກະ ຍັງຢູ່ບໍ່? ບ່າວຫຍັງ? ໃຜ? ບ່າວຫຍັງເກາະ? ສຽງບໍ່? ບໍ່. ອັນ ບ່າວບອດ. ແມ່ນ. ຕະກີ້ພຸ້ນ. ແຕ່ພີ້ລະ ແຕ່ພຸ້ນລະ. ໂອ້ ແຕ່ວ່າ ແຕ່ກໍຍັງບໍ່ຫຼາຍ. ໂອ້ ຍັງບໍ່ຫຼາຍ ເພາະວ່າລາວກໍເອົາມາໃຫ້ດົນແລ້ວ. ແຕ່ເຫິງເລີຍໄດ໋ພີ່ນ້ອງ ຕັ້ງແຕ່ຍັງບໍ່ໄດ້ເຮັດຫ້ອງນ້ຳເຮືອນນ້ອງແຕ່ ເຕີບໜຶ່ງຢູ່ເນາະ. ເອົາ ອັນນີ້ກໍມີຢູ່ເຂົ້າ ແຕ່ວ່າເປັນອີກຄອບຄົວໜຶ່ງ ບໍ່ຊັ້ນ ຜູ້ໃດມີໂອກາດເດີ ໂດຍ ມີໂອກາດ ຄັນວ່າໄດ້ຮັບໜ້າທີ່ເປັນສະພານບຸນເພິ່ນກະໃຫ້ກັບທາງຜູ້ຫຼັກຜູ້ໃຫຍ່ກະນັ້ນ ຫຼືວ່າຄັນວ່າໄດ້ເງິນໄດ້ຄຳກໍຊິຊື້ມາຝາກມາຕ້ອນ. ຕອນນີ້ໄດ້ຊ່ຳນີ້ ໂດຍ. ຫຼືວ່າຝັນຫຍັງສາວແດງ? ມື້ຄືນນີ້ຝັນຫຍັງ? ບອກມາ ເລກຫຍັງຊິອອກ? ວ້າຍເນາະ ນັ້ນແຫຼະພີ່ນ້ອງເອີຍ. ໂອ້ ດຽວນີ້ມີແຕ່ກິນເຂົ້າຂອງຜູ້ໃຫຍ່ ເຂົ້າຂອງເຈົ້າຂອງນະເບິດແລ້ວ. ໂດຍ. ເບິດແລ້ວ ກໍເບິດແລ້ວກໍຫາຊື້ເອງບາດ. ຂອງນຳນ້ອງເທບແລ້ວ. ຈັກທັນໄດ້ເງິນບໍ່ຫຼືບໍ່ ເຂົ້າຊິບໍ່ທັນກິນນະ ວັນບໍ່ເທົ່າເບີ ເງິນເບິດ ເຂົ້າແມ່ເຖົ້າເບິດໄດ້ວ່າ. ເບິດກໍເບິດແລ້ວ ບໍ່ທັນໄດ້ໄດ້ແລ້ວ ເພິ່ນວ່າເງິນກໍໄດ້. ເດືອນເທົ່າໃດກໍເພິ່ນເຮັດນະ? 4 ລ້ານເພິ່ນວ່າ. ເດືອນລະ 4 ລ້ານ. ເນາະ ໄດ້ເດືອນ ໄດ້ແລ້ວບໍ່ເດືອນ? ເດືອນກີ້ນີ້ເພິ່ນໃຫ້ແມ່ 8 ແສນ. ເດືອນກີ້ນີ້ນະ ຍັງໂຊກດີຢູ່ໄດ໋ເນາະ. ແຕ່ວ່າເພິ່ນຊິເກັບໄປຊື້ໂທລະສັບ ມັນບໍ່ພໍເດ້ຄ່ະເດືອນນີ້ນະ ແລ້ວກໍມາໂຮມກັບເດືອນນີ້ແຫຼະ ຢາກໄດ້ ຢາກໄດ້ໄອໂຟນ. ມັນກໍແພງແລ້ວເນາະ. ຈັ່ງໃດກໍແນວໃດກໍຕາມແຕ່ ໃຫ້ສູ້ໆຫັ້ນແຫຼະເນາະ ເຮັດເອົາຄວາມຝັນຂອງແຕ່ລະຄົນ ຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ. ເປັນໄດສະພະຍາດຂອງຕົວເອງ? ຄືເກົ່ານັ້ນນະ. ອາການ? ອາການກໍເມື່ອຍ. ຍັງເມື່ອຍຢູ່ດຽວນີ້? ເມື່ອຍຢູ່. ການເມື່ອຍ ວິນນະ. ເປັນວິນບໍ່? ມັນຢາກວິນ ມັນວິນແລ້ວໄດ໋. ເບິດແຕ່ ເທື່ອກໍລົ້ມໄປແລ້ວໄດ໋ ໃນກາງເຮືອນ ກາງຖຽງ. ໂອ້ຍ ເອີຍ ຖຽງໝຸ່ນອີກແລ້ວ ຖຽງໝຸ່ນອີກແລ້ວ ນັກບໍ່ເຫິງ. ຄັນເຫິງນີ້ ເອີ ຢ້ານຕາຍ ເປັນວິນນີ້. ຄືໃຈຊິຂາດຈັ່ງໃດຈັ່ງໜຶ່ງແມ່ນບໍ່? ແມ່ນ ມັນໝຸ່ນແບບ ໂອ້ຍ ໝຸ່ນໄວອະ ໝຸ່ນນະ. ໂອ້ ແບບຫຼັບຕາຢູ່ນີ້ກໍ ແມ່ນ ຄືວ່າອັນນັ້ນເດ້ເນາະ. ຄັນແບບມັນໝຸ່ນມາແລ້ວແມ່ນເຮົານັ່ງລົງໂລດນະ ມັນຊິລົ້ມ. ຈັບຢູ່ຊີ້ກໍຄືວ່າໝຸ່ນ ໝຸ່ນຊີ້ເດ້ເນາະ ແມ່ນບໍ່? ເທື່ອໄປຫາກິນກະໝຸ່ນ ໃຫ້ກີ້ນ້ອຍຈັບແຂນແມ່ພາໄປຮົ່ມ ກະດຶງມັນໄປບາດນີ້. ຕາຍແລ້ວ ເປັນວິນເລີຍແມ່ ບໍ່ ເປັນວິນເລີຍ ລົ້ມລົງແລ້ວບາດນີ້ນະ. ໂອ້ ເດືອນນີ້ຈັກເທື່ອແລ້ວເດືອນ? ຫຼາຍເທື່ອແລ້ວນະແມ່ ເດືອນນີ້ນະ. ເອີ ເປັນດຸເດ້ວິນກໍໄດ້. ມັນຈະເປັນຢູ່ໃນຊ່ວງໃດ? ຊ່ວງແດດຮ້ອນໆ ຊ່ວງເຮົາເມື່ອຍ ມັນແບບ ມັນກໍແລ້ວແຕ່ແບບເຮົາຈະເປັນ ມັນກໍເປັນຫັ້ນນະ. ບໍ່ຮູ້ວ່າມັນຈະເລືອກເປັນວ່າແບບໃດນະ. ບັດຊິເປັນກໍເປັນ ແມ່ນ ບຸບໂລດ. ບັດຊິເປັນມັນເປັນ ມັນບໍ່ໄດ້ເລືອກຕອນນັ້ນຕອນນີ້ ເນາະ. ຊີ້ແຫຼະພີ່ນ້ອງເອີຍ ກະເບິ່ງໄປເດີພີ່ນ້ອງເດີເນາະ ກະຊິແນວນີ້ແຫຼະ ກະນັ້ນແຫຼະ ຈັ່ງວ່າຊິບໍ່ຂໍເວົ້າຫຍັງຫຼາຍ ວ່າຊັ້ນ FC ເພິ່ນກະຄືຊິຮູ້ຢູ່ດອກ ໃນເລື່ອງຄວາມ ອັນນ່າ ຄວາມຂັດສົນເນາະ ຄວາມຂັດສົນຂອງຄອບຄົວຂອງແມ່ນ້ອງເທບ. ອັນນີ້ກະ FC ຫຼາຍໆທ່ານເພິ່ນກະຊິຮູ້ກັນດີ ມີແຕ່ວ່າເຮົາຜູ້ຢູ່ໃກ້ເນາະ ວຽກເຮົາຍັງບໍ່ທັນໄດ້ໄປໄກ ເຮົາກະເລີຍວ່າ ມາອັບເດດກ່ອນ ມາຢ້ຽມຢາມຖາມໄຖ່ກ່ອນ. ເປັນຈັ່ງໃດເລື່ອງຄໍ? ໄຄແລ້ວນະ. ໄຄແລ້ວບໍ່ເຮີ້ຍ? ເບິ່ງດູຫາ. ໄດ້ຢູ່. ເອີ ຫັ້ນໆໆ ມັນກໍບໍ່ເປັນຕາຢ້ານປານໃດເດ້ເນາະ ບາດນີ້ເນາະ. ເອີ ດີແລ້ວເນາະ ຈັກອັນໃດຢ່າໂຮມກັນເນາະ. ພໍ່ຕູ້ໄປໃສແທ້ແມ່ຕູ້? ເອົາຜັກສະແງງ. ຜັກສະແງງ. ໄປເກັບຜັກສະແງງ. ແກງໜໍ່ໄມ້. ໃຫ້ເວົ້າກິນເຂົ້າທ່ຽງນຳໄດ້ບໍ່ມື້ນີ້? ໄດ້ເນາະ ຄັກນາເນາະ. ນັ້ນແຫຼະພີ່ນ້ອງເອີຍ ແຕ່ວ່າຫຼັກໆເລີຍຄືເຂົ້າເນາະ ເຂົ້າເດີພີ່ນ້ອງເດີເນາະ ຄອບຄົວເພິ່ນດຽວນີ້ນະ ຈັ່ງວ່າເຫັນໃຈເພິ່ນຢູ່ພີ່ນ້ອງເອີຍເນາະ. ແພງຈັບເຂົ້າກໍໄດ້ 6-7 ແສນໄດ໋ 50 ໂລມັນໂອ້ ແພງ ຫາເງິນ ກວ່າຊິຫາໄດ້ເນາະ ຫາເງິນແນວໃດຈັ່ງຊິໄດ້ ພັນໜຶ່ງຍັງບໍ່ພໍ. ຍາມເຮັດປວກອອກຊຸລຸບສະລາບນີ້ ພໍໄດ້ຄັກຢູ່ດອກເນາະ ກຳຫາງ່າຍ ເຂົາ ດິນບັດດິນຫອມເນາະ ເອົາໄປກ້ານນຳແດ່ບັດນີ້ ຫາກ້ານຕິ ຫາກ້ານແດ່ເນາະ. ຕື່ນມາບັດໄປຫາອີກບາດນີ້ ບໍ່ໄດ້. ບໍ່ຕິເດ້ພີ່ນ້ອງ ຈັກເຮົາຊິຫາຫຍັງເນາະ ຈັກຊິຫາຫຍັງ ໃນເລື່ອງຫາເງິນຫາຄຳນີ້ ມີແຕ່ຄອງຢູ່ໃນນ້ອງເທບແຫຼະ ຄັນວ່ານ້ອງເທບຫາໄດ້ກະດີໄປເນາະ ຫາເງິນຢູ່ບ້ານເຮົາມັນກະຊ່ຳນີ້ແຫຼະພີ່ນ້ອງເອີຍເນາະ. ເຮັດໄປສົມເຮົາບໍ່ມີ ຄືວ່າແນ່ຫັ້ນແຫຼະ. ໄດ້ຄິດວ່າເພິ່ນໄປໂຮງຮຽນ ໂອ້ຍ ເຮັດໃຫ້ບ່າວເຂົ້າໃຈຜິດແລ້ວບາດນີ້. ລາວບໍ່ມີຊຸດບໍ່? ຊຸດຢູ່ໃສ? ຊຸດຢູ່ເຮືອນ ຊຸດປຽກ ຊຸດປຽກ ຢູ່ເຮືອນແນ່ ມັນບໍ່ໄດ້ເອົາມາຫຼາຍ. ເມື່ອຍບໍ່ ໄປຫາໜໍ່ໄມ້ມານີ້? ເມື່ອຍ. ໜໍ່ໄມ້ ເປັນໜໍ່ໄມ້ອັນນີ້ເນາະ ເປັນໜໍ່ໄມ້ບົງເນາະ. ແມ່ນ. ໄປເປັນຄູ່ແມ່ ສົມມຸດເວົ້າຂໍອະນຸຍາດນຳ ສົມມຸດວ່າແມ່ ແມ່ເປັນວິນ ຈັບເອົາແມ່ເດີ. ເຂົາເວົ້າ ຈັບມັນກໍບໍ່ແພ້ແລ້ວ ບໍ່ມັນລົ້ມຕຶງ ມັນກໍເອົາບໍ່ໄດ້ແລ້ວ ຊິເຮັດແນວໃດຊະ. ເຄີຍຢູ່ແມ່ນບໍ່? ໄປຢູ່ປ່າຢູ່ດົງເປັນວິນນີ້ເຄີຍ? ເຄີຍ. ເຫິງບໍ່? ບໍ່ໄດ້ເຫິງປານໃດ? ບໍ່ໄດ້ເຫິງ ໄປຂຸດຈິລໍມື້ນັ້ນກໍໄປກັບຫຼານ ກໍລົ້ມລົງຫັ້ນ. ຢາລົມບໍ່ຕິດໂຕແນ່? ຕິດຫັ້ນນະ. ຄັນດົມຢາລົມນີ້ໄຄແນ່. ແນ່ ໂຊກດີ. ດົມ ຢາດົມ. ໂອ້ ແລ້ວກໍມົດແດງ ຄັນມົດແດງກໍໄດ້. ແມ່ນໆໆ ກໍໄປຫາມົດແດງມາແຫຼະ. ດີແລ້ວຊັ້ນ ຄັນເປັນແນວນັ້ນ ພໍໄດ້ມີແຮງແນ່ເນາະ. ເຈົ້າ ມາ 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 ສາມາ ແນວໃດກໍຕາມແຕ່ເດີເນາະ ມື້ນີ້ກໍມາຢ້ຽມມາຢາມເດີເນາະ ມາຢ້ຽມມາຢາມ ມີໂອກາດອີກພຸ້ນແຫຼະ. ທາງອ້າຍລາວກໍໂທມາຖາມໄຖ່ຢູ່ ຕອນໃນຊຽງລາວຊິຊື້ມາ ອັນນ່າ ເຄື່ອງຊານກໍໄດ້ ກໍຊື້ ລາວກໍໂທມາຖາມໄຖ່ຢູ່ ລາວຢ້ານວ່າ ຄັນວ່າທາງນີ້ທາງນັ້ນມີວ່າຊັ້ນ ຢ້ານວ່າມັນຊົນກັນ ກໍເລີຍວ່າ ຍັງບໍ່ທັນມີໂອກາດເທື່ອເດີອ້າຍເດີ ວ່າຊັ້ນ ວ່າອ້າຍມີກໍ ໂອ້ ສາທຸ ວ່າຊັ້ນ ນົບມືສາທຸເອົາ ພໍໄດ້ມີບ່ອນຊົນບ່ອນ ອັນນ່າ ຫຼົບເນາະ. ອາໄສແຕ່ນ້ອງເທບຄົນດຽວກໍບໍ່ໄດ້ເດ້ພີ່ນ້ອງເນາະ ນ້ອງເພິ່ນກໍໄດ້. ໃຫຍ່ໄວໆ ບັກຫຳ ໃຫຍ່ໄວໆເດີ. ຄັກແນ່ນະ ພີ່ນ້ອງເອີຍເນາະ. ເບິ່ງ ທາງບ່າວຈິດຊິອັນນັ້ນກ່ອນມາ ທາງບ່າວຈິດຊິອັບເດດກ່ອນເດີ. ຢ້ຽມຢາມຖາມໄຖ່ເບິ່ງ ອາກາດມັນຮ້ອນ. ອ້າວ ຝົນ. ມາ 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 ເບິ່ງກ່ອນພີ່ນ້ອງເອີຍເນາະ. ຂໍອະນຸຍາດນີ້ເດີ ຖ່າຍໃຫ້ກັບ FC ເພິ່ນເບິ່ງກ່ອນ. ຂຶ້ນໄປເທິງຖຽງກ່ອນເດີຕູ້ເດີ. ໂອ້ ນີ້ເດ້ພີ່ນ້ອງເອີຍເນາະ ກະໂອເຄໄດ໋ພີ່ນ້ອງເອີຍ ໄດ້ແລ້ວບັດນີ້. ມີບ່ອນພັກບ່ອນເຊົານີ້ເດ້ ມັນກະໂອເຄພີ່ນ້ອງເນາະ ບັດນີ້ກະໄດ້. ອັນນີ້ເຮັດຈັ່ງໃດ ເຮັດນີ້ ພໍ່ຕູ້ເຮັດຜູ້ດຽວບໍ່ ຫຼືວ່າຈັ່ງໃດ? ໂອ້ ຍັງມີຜູ້ເຮັດຊ່ອຍຢູ່ ໂຊກດີ ໂຊກດີ. ພີ່ນ້ອງ ກວ້າງຂຶ້ນບາດນີ້ເນາະ. ໂອ້ ດີແລ້ວ ດີແລ້ວບາດນີ້ ໄດ້ນອນ ໄຄກວ່າຢູ່ຫັ້ນຢູ່ ວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ກະພໍດີເລີຍ ຄຳວ່ານອນຢູ່ພຸ້ນກະເປັນອີກສ່ວນໜຶ່ງ ນອນຢູ່ພີ້ກະເປັນອີກສ່ວນໜຶ່ງ ກະກວ້າງເຂົ້າກັນ ແບບນີ້ກະໄດ້ ກະຊິບໍ່ໄດ້ຈົ່ມປານໃດ ເລື່ອງຝົນຟ້າຝົນປຽກແນວນັ້ນແນວນີ້ເດ້. ມື້ນີ້ເພິ່ນກະມີອັນນີ້ພີ່ນ້ອງເນາະ ຜ້າຢາງແດ່ ຂັງໄວ້ແດ່ ແຕ່ເພິ່ນຈະເຮັດເຊຍເນາະ ເຮັດເຊຍຢູ່ນີ້ເດີພີ່ນ້ອງເດີ ເຮັດເຊຍຢູ່ນີ້ ແລະໄວ້ອັນນ່າ ປະຖ້ວຍປະບ່ວງ ແລ້ວກໍໄດ້. ຈືດແລ້ວບໍ່ ແກງໜໍ່ໄມ້ລາວນີ້ເອີຍ ໄຟໄໝ້ໝໍ້ແລ້ວ ຈັກເບິ່ງຄັກແລ້ວ ບົກແລ້ວ. ຜັກສະແຍງ ສາຜັກສະແຍງ ນ້ຳຍັງໜ້ອຍໜຶ່ງ. ຜັກສະແຍງໃໝ່ບໍ່? ໄຄຢູ່ລະວ່າ ເປັນກົກກະເສກລະວ່າອັນນີ້. ຕັດນຳແດ່ ໃຫ້ມັນປົ່ງໃບອ່ອນ ພໍຈະໄດ້ກິນກັບແກງໜໍ່ໄມ້ຄັກໄດ໋ພີ່ນ້ອງເອີຍ. ຕັດໃຫ້ມັນແຕກໜໍ່ເນາະ. ຄັກແລ້ວ ຄັກແລ້ວພີ່ນ້ອງເດີ ຄັກຫຼາຍ ຄັກຫຼາຍ. ບັດທີນີ້ກໍໄດ້ ນີ້ເດ້ພີ່ນ້ອງເອີຍເນາະ ສວຍງາມແລ້ວ ບັດນີ້ກໍໄດ້. ເບິ່ງໄປນຳກັນເດີ ພໍ່ແມ່ພີ່ນ້ອງ FC ເດີ. ມີແຕ່ວ່າດີໃຈນຳເນາະ ນ້ອງໆ ແມ່ເພິ່ນທີ່ໄດ້ເນາະ ກະຕ໊ອບທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນຳແດ່. ໂອ້ຍ ຄັນຊິຫາເງິນຫາຄຳໄດ້ຊ່ຳນີ້ກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ ກໍຄືເວົ້າຄືເພິ່ນວ່າຫັ້ນແຫຼະ. ຍັງອັນນ່າ ຫຼາຍຢ່າງຫຼາຍແນວ ຄື FC ວ່າແດ່ແຫຼະ. ຄັນຊິເມືອເຮືອນ ຄັນຊິເມືອເຮືອນບັດມັນເຂົ້າຍາກໄດ໋ລະ ມັນບໍ່ມີບ່ອນເຂົ້າບ່ອນນັ້ນນະເດ. ທາງ ທາງເຂົ້າເຮືອນຫັ້ນນະ ໄປເບິ່ງມື້ນັ້ນນະ. ແຄບນະ ທາງຂອງເຈົ້າຂອງນີ້ຊິບໍ່ມີເນາະ ນີ້ຢູ່ນຳແມ່ຕູ້. ອັນນີ້ບໍ່ແມ່ນດິນແມ່ຕູ້ນີ້ ບໍ່ແມ່ນເນາະ. ເປັນດິນຂອງທາງພີ່ນ້ອງເນາະ. ດິນຂອງຕົວເອງນີ້ຊິບໍ່ມີເລີຍ ໃນເລື່ອງດິນ. ເຮືອນກໍບໍ່ແນ່ເທົ່ານັ້ນແຫຼະ ເທົ່າແຕ່ເຂົາເຫັນນັ້ນລະ ທາງທ່ຽວກໍບໍ່ມີ. ບໍ່ຈິດລະວ່າຂໍອະນຸຍາດນຳພີ່ນ້ອງເອີຍເນາະ. ສາທຸ ຂໍໃຫ້ມີບຸນວາສະໜາວ່າຊັ້ນ. ໂດຍ ຢູ່ແຖວແຄມທາງແບບນີ້ຫັ້ນນະ ຢາກອອກມາຢູ່ຢູ່ບໍ່ ຄຳວ່າແຖວແຄມທາງແບບນີ້? ຢາກມາຫັ້ນແຫຼ້ວ ເນາະ. ພຸ້ນຍາກເລີຍ ຂະໜາດອ້າຍຕຽງໄປລາວກໍຍັງແບບ ໂອ້ຍ ວ່າຊັ້ນນະນະ. ແຄບອີ່ຫຼີ ແຄບ ແຄບບ່ອນນັ້ນນະ ກໍບໍ່ຈໍເຂົ້າ ຈໍເຂົ້າ. ແຄບຈະມີບ່ອນຍ່າງ. ຄັນຄົນອ້ວນແນ່ເຮົາຢາກຫຼົງ ເວົ້າພຽງລົດມັນເຂົ້າບໍ່ໄດ້ ລົດຈັກເຂົ້າຍາກ ບໍ່ມີທາງ. ຄັນມີໂອກາດມາຢູ່ແຖວ ແຖວນາເພິ່ນໄດ້ຊະແຖວ ບໍ່ມີ ເພິ່ນໄຖແລ້ວໃຫ້ໄປ ເພິ່ນດຳນານີ້ກະບໍ່ມີທາງໃດເລີຍ ມີແຕ່ທາງອັນນັ້ນນະ. ເຂົາເຈົ້າກໍ ບໍ່ ຂໍອະນຸຍາດນຳ ເຂົາເຈົ້າກໍຢາກຂາຍຢູ່ບໍ່ແຖວນີ້? ມີຢູ່ບໍ່ດິນເຂົາຢາກຂາຍແຖວນີ້? ແຖວນີ້ນະບໍ່ມີ ຄັນບ້ານລະມີຢູ່ ແຖວບ້ານໜອງແງວນະ. ແຖວບ້ານໜອງແງວນະ ເຂົ້າໄປໃນເລີຍບໍ່? ກໍບໍ່ໃນ ໃກ້ໆເຮືອນເຮົາລະ. ມັນຊິເຂົ້າໄດ້ຢູ່ບໍ່ລະ? ໄດ້ ເພິ່ນມີທາງຢູ່. ພີ່ນ້ອງເອີຍ ຢູ່ພຸ້ນກໍນັ້ນ ຄັນວ່າ ຄັນຢູ່ພີ້ແຮ່ງຄັກເດ້ເນາະ. ແມ່ນ. ຄັນຢູ່ພີ້ ພີ່ນ້ອງເອີຍເນາະ ອັນນີ້ກໍເປັນດິນຂອງພີ່ນ້ອງເພິ່ນ ລູກຫຼານລຸງເນາະ. ເອົາ ບໍ່ຍາກດອກ ຄັນມີເງິນກໍຂໍຊື້ນຳເພິ່ນຫັ້ນແຫຼະ ພໍໄດ້ປຸກເຮືອນຊີ້ດອກ ເວົ້າໄປເນາະ ເພິ່ນກໍຊິແບ່ງໃຫ້ຢູ່ ຄືຊິບໍ່ແພງ ຊ່ຳລົມເຮືອນນີ້ເນາະ. ບໍ່ ມັນເຈາະເນາະ ມັນເຈາະ ມັນເຈາະ ມັນບໍ່ມີທາງ. ຢູ່ພີ້ນີ້ເຫັນໃຈລາວຢູ່ ແມ່ນ ທາງ ໝູອັດພຸ້ນລະ. ແມ່ນ ເອົາ ອັນນີ້ກໍຂໍໃຫ້ມີບຸນວາສະໜາອີກເດີ ນີ້ກໍເດີ. ໂອ້ຍ ສາທຸ ພີ່ນ້ອງເອີຍເນາະ ມີແຕ່ຊິໄປວຽກຕໍ່ເດີເນາະ ມີໂອກາດກໍຊິມາຢ້ຽມອີກຢູ່ ຢາກເຂົ້າມາເລື້ອຍໆຢູ່ດອກພີ່ນ້ອງເອີຍ. ກະຝາກພໍ່ແມ່ພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາແດ່ເດີພີ່ນ້ອງເດີ ຄອບຄົວຂອງທາງແມ່ນ້ອງເທບເນາະ ເຖິງສຸຂະພາບຮ່າງກາຍຊິບໍ່ຮູ້ວ່າມັນຊິດີຊິເຊົາມື້ໃດເນາະ ຢ່າງໜ້ອຍກະຂໍໃຫ້ມີທີ່ມີທາງໃຫ້ລູກໃຫ້ເຕົ້າ ລູກເຕົ້າບັດຈັກຄົນ ສາມຄົນ. ມີແຕ່ຜູ້ຊາຍເບິດເນາະ. ແມ່ນ ຊາຍເບິດ ມາແຕ່ຜູ້ຊາຍແຫຼະ. ພໍໃຫ້ມີທີ່ມີທາງໃຫ້ລູກຢູ່ເນາະ ກໍດີໃຈເນາະ. ນັ້ນແຫຼະພີ່ນ້ອງເອີຍ ຈັ່ງວ່າ ໂອ້ ຊີ້ແຫຼະນີ້ ຄອບຄົວກໍແຍກທາງກັນ ໄປຄົນລະທິດຄົນລະທາງ ເກີດຈາກຄວາມບໍ່ມີພີ່ນ້ອງເອີຍເນາະ. ຜົວກໍໄປທາງໜຶ່ງ ເມຍກໍໄປທາງໜຶ່ງ ກໍບໍ່ແມ່ນວ່າປະຢ່າຮ້າງກັນໄດ໋ພີ່ນ້ອງເອີຍເນາະ. ມັນຢູ່ນຳກັນກໍແຮ່ງ ແມ່ນ ແຮ່ງຊິໜັກໜ່ວງເຂົ້າໄປມື້ໜ້າ. ເພາະສະນັ້ນຈຶ່ງວ່າ ດຽວໃຫ້ ອັນນ່າ ມັນໂອເຄກວ່ານີ້ກ່ອນເນາະ. ມັນໂອເຄກວ່ານີ້ກ່ອນ. ຍັງລຸກບໍ່ໄດ້ບໍ່ດຽວນີ້ ຜູ້ເປັນຜົວ? ລຸກໄດ້ຢູ່ ຫາກແຕ່ວ່າຜືນໄປລະຈັບ ຜືນຄືກັນເນາະ. ໄປຊະເດີເອື້ອຍເດີ ຢູ່ດີມີແຮງເດີ. ໂອເຄ ມາໆ ເອົາ ສະບາຍດີ ສະບາຍດີ ສະບາຍດີ. ຢູ່ນີ້ບໍ່? ສະບາຍດີ. ເຮົານອນງ່ວຍ. ໄປໆໆ ຊະພີ່ນ້ອງເອີຍເນາະ. ພຸ້ນແຫຼະ ດຽວຊິເຂົ້າມາຢ້ຽມຢາມເລື້ອຍໆເດີ. ໂອເຄ ເອົາໆ ພີ່ນ້ອງ ໂອ້ຍເນາະ ຄັນວ່າເວົ້າຂໍອະນຸຍາດນຳເນາະ ມາຢູ່ແຖວແຄມທາງແບບນີ້ແຮ່ງຄັກເດ້ເອື້ອຍເອີຍ. ຝັນດີເດີ ເດີ ບ່າວແດງເດີ. ໂທມາຫາແດ່ ບ່າວຈິດຝັນນີ້ວ່າຊັ້ນ ອອກນີ້ນີ້ເດີວ່າຊັ້ນ. ໂອ້ຍເນາະ ຝັນບັດຊື້ບັດບໍ່ອອກ ພີ່ນ້ອງເອີຍເນາະ. ມີແຕ່ວ່າ ນີ້ເດ້ພີ່ນ້ອງ ໂອ້ຍເນາະ ເວົ້າຂໍອະນຸຍາດນຳ ຄື FC ວ່າ ຄັນຊິເວົ້າເລື່ອງການປິ່ນປົວພະຍາດນີ້ ໂອ້ຍ FC ຫຼາຍໆທ່ານເພິ່ນກໍຮູ້ຢູ່ວ່າມັນຊົງຊິບໍ່ເຊົາວ່າຊັ້ນ ແຕ່ກໍເຮົາກໍເຮັດຈັ່ງໃດຊັ້ນເນາະ ພີ່ນ້ອງເນາະ. ຄືເຮັດຄອບຄົວເພິ່ນຫັ້ນແຫຼະ. ເອົາ ສຳລັບຄລິບນີ້ເດີພີ່ນ້ອງເດີເນາະ ຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.